ກຳລັງເລີ່ມ ເພາະວ່າຫາກັນຍ່າງເລີ່ມໆ ໂດຍ. ໂດຍ ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ. ອະນຸສັກໃຫ້ຄືນຫຼັງມາທີ່ພິກ ຟຣີເນາະ ໃຫ້ອອກໄປທາງດ້ານຊ້າຍ ທີ່ນາຍ ໃຫ້ອອກມາທີ່ທັນວາ ໃຫ້ໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານມາລິສແມ. ບານຍັງຢູ່ທີ່ດ້ານຂວາ ໃຫ້ເຂົ້າກາງ ຍັງບໍ່ຜ່ານຜູ້ຫຼິ້ນຂອງ WIG ເຄຍຂຶ້ນໜ້າໄປ. ບານທີ່ໝາຍເລກ 2 ມາລິສແມ ພາວເວີ ຈະໃຫ້ຍັງໃຫ້ບໍ່ໄດ້ ກັບຄືນມາທີ່ໝາຍເລກ 2 ໃຫ້ເຂົ້າກາງມາໝາຍເລກ 5 ຍັງພິກບໍ່ໄດ້ ບານຢູ່ທີ່ໝາຍເລກ 2 ໂທນຍິງໄກເລີຍລູກນີ້ ເຂົ້າມືຜູ້ຮັກສາປະຕູທາງດ້ານເລສແມ. ຂຶ້ນຫຼັງມາທີ່ກອງຫຼັງຂອງເລສແມ ໃຫ້ສັ້ນໆມາທີ່ໝາຍເລກ 2 ຈະໃຫ້ເຂົ້າໃນ ບໍ່ຜ່ານຜູ້ຫຼິ້ນຂອງ WIG ທຸ່ມສັ້ນໆມາໃຫ້ທີ່ໝາຍເລກ 6 ຄືນມາທີ່ໝາຍເລກ 2 ຈະໃຫ້ເຂົ້າໃນ ບານຢູ່ທີ່ແດນກາງຂອງເລສແມ ໃຫ້ອອກໄປທາງດ້ານຂວາ ໝາຍເລກ 3 ເຖິງແລ້ວ ຍັງບໍ່ຜ່ານຜູ້ຫຼິ້ນຂອງດ້ານ WIG ໃຫ້ຄືນຫຼັງມາ ຟຣີໂຍນຍາວຂຶ້ນມາທີ່ແດນກາງ ເລສແມຍັງເກັບບານໄດ້ຢູ່ ຟຣີເຄຍຍາວຂຶ້ນໜ້າໄປເລີຍເນາະ. ແຖມມາທີ່ຜູ້ຮັກສາປະຕູ ເລສແມ ດຶງຄືນຫຼັງ ໂອ້ໂຫ ສວຍງາມລູກນີ້ ເຄຍຂຶ້ນໜ້າມາ ບານຢູ່ທີ່ນາຍ ໂອ້ ຍິງໄກເລີຍລູກນີ້. ບານຢູ່ທີ່ທາງດ້ານຂວາ ຈະໃຫ້ ຖືກດັກໄດ້ ອະນຸສັກຫັກເຂົ້າຂວາ ຍິງ 1 ປະຕູຕໍ່ 0 ເນາະ ຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ ເປັນການແອັດຊິດຂອງໝາຍເລກ 2 ອາໂທນ. WIG ຂຶ້ນນຳມາລິສແມ ໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10 ເນາະ ອະນຸສັກ ວິໄລກຸນ. ໃຫ້ສັ້ນມາທີ່ໝາຍເລກ 2 ຄືນຫຼັງໄປ ສຳລັບມາລິສແມ ອອກໄປທີ່ດ້ານຂວາ ໃຫ້ສັ້ນໆມາ ຈະພິກ ແຕ່ບໍ່ຜ່ານນາຍ ໝາຍເລກ 6. 1 ປະຕູຕໍ່ 0 ເນາະ WIG ຂຶ້ນນຳມາລິສແມໄປ ຈາກການຍິງຂອງອະນຸສັກ ເປັນບານອອກຂ້າງໄປ ເປັນບານໂຍນຂອງທາງດ້ານເລສແມ ທຸ່ມສັ້ນໆມາ ຈະໃຫ້ຖືກປ້ຳບານໄວ້ໄດ້ ມາທີ່ອະນຸສັກ ຍິງໄກລູກນີ້ ຕິດເຊບຜູ້ຮັກສາປະຕູ ຊ້ຳໄດ້ຫຼືບໍ່ ຍິງ ໂອ້ໂຫ WIG ໄດ້ປະຕູທີ 2 ຈາກການຍິງຂອງໝາຍເລກ 13 ທັນວາ. ເຮົາພາກຜິດພາດປະການໃດຕ້ອງຂໍອະໄພດ້ວຍເນາະ. ໃຫ້ມາທີ່ອະນຸສັກ ອະນຸສັກເຫັນໝູ່ແລ້ວ ໃຫ້ອອກມາທາງດ້ານຊ້າຍ ນາຍ ໃຫ້ທີ່ອະນຸສັກເຂົ້າຊ້າຍ ຍິງ ຕິດເຊບຜູ້ຮັກສາປະຕູ ໂອ້ໂຫ ສາປະຕູເລສແມເຕະຍາວຂຶ້ນມາ ຍັງບໍ່ຜ່ານພິດ ມົງເຄຍອອກໄປກ່ອນເນາະ ສຳລັບຜູ້ຫຼິ້ນຂອງທາງດ້ານມາລິສແມ. ຕອນນີ້ WIG ຂຶ້ນນຳໄປ 2 ປະຕູຕໍ່ 0 ແລ້ວນະ ຈາກການຍິງຂອງໝາຍເລກ 13 ແລະ ໝາຍເລກ 10. ບານຍັງປ້ຳກັນຢູ່ ບານທີ່ພິກ ໃຫ້ອອກມາທີ່ທັນວາ ໂອ້ ຕັດສິນໃຈຍິງເອງເລີຍ. ເລສແມໃຫ້ອອກໄປທາງດ້ານຂວາ ຍັງໄປບໍ່ໄດ້ ໃຫ້ອອກມາທີ່ດ້ານຊ້າຍ ໝາຍເລກ 2 ຂຶ້ນຫຼັງໄປ ມາທີ່ໝາຍເລກ 2 ຄືນ ຈະໄປແຕ່ບໍ່ຜ່ານທັນວາ ທັນວາຫັກເຂົ້າມາທີ່ແຖວສອງ ມາຢູ່ທີ່ໂທນ ໃຫ້ມາທີ່ອະນຸສັກ ອະນຸສັກໃຫ້ມາ ໂອ້ຍ ເລິກເກີນໄປ ເຂົ້າມືຜູ້ຮັກສາປະຕູທາງດ້ານມາລິສເມ ໄປຍາວຂຶ້ນມາ ຍັງບໍ່ຜ່ານໃນ ແຕ່ເຂົ້າຫາທາງດ້ານລິສເມ ເປີດຍາວເຂົ້າມາທາງໜ້າປະຕູ ເອົ້າ ໂອ້ຍ ຫຼຸດມື ແຕ່ຍັງນຳເກັບໄດ້ເນາະ ສຳລັບເປັບຊີ. ອອກສັ້ນໆໄປທີ່ດ້ານຊ້າຍ ເປັນທີ່ນາຍ ຫັກຂຶ້ນຫຼັງ ມາຢູ່ທີ່ຟີ ອອກມາທີ່ທັນວາ ຫຼົບເຂົ້າໃນ ອອກໄປທາງດ້ານຊ້າຍ ໄປໄດ້ຫຼືບໍ່ ນາຍ? ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານມາລິສເມ. ເປີດມາ ເປີດມຸມແລ້ວນີ້ເປັນອະນຸສັກ ເປີດຍາວເຂົ້າມາ ຍັງບໍ່ມີໃຜ ບໍ່ເຖິງເນາະ ສຳລັບພິກ ເປັນບານອອກຂ້າງໄປ ເປັນບານທຸ່ມຂອງມາລິສເມ. ບານຢູ່ທີ່ແດນກາງ ໃຫ້ອອກມາທີ່ອະນຸສັກ ອະນຸສັກຍັງຍິງເອງຫຼືບໍ່? ໂອ້ໂຫ ໄຂວ່ຍິງລູກນີ້ ອອກຂ້າງອອກຫຼັງໄປ. ໄປທີ່ອະນຸສັກ ດັກບານໄດ້ ອະນຸສັກໄປເອງໄດ້ຫຼືບໍ່? ຫຸ້ມສອງ ຫຸ້ມສາມ ຍັງໄປບໍ່ໄດ້ ຄືນຫຼັງມາທີ່ນາຍ ນາຍໂຍນອອກມາທາງດ້ານຂວາ ຍັງບໍ່ຜ່ານຜູ້ຫຼິ້ນຂອງລິສເມ ແຕ່ຍັງໄດ້ຢູ່ ບານທີ່ໝາຍເລກ 13 ຍິງເອງເລີຍ ໂອ້ ຕິດບລັອກຂອງດ້ານມາລິສເມ ຄືນຫຼັງໄປ ມາລິສເມຍັງໄດ້ບານຢູ່ ຈະໃຫ້ເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນ WAG ຍັງເກັບບານຂຶ້ນມາໄດ້ເນາະ ທີ່ໝາຍເລກ 5 ມາລິສເມ ໄປຜູ້ດຽວແລ້ວ ເອົາ ໄປໄດ້ຫຼືບໍ່ລູກນີ້? ຍັງບໍ່ຜ່ານຜູ້ຫຼິ້ນຂອງດ້ານ WAG ເຄຍອອກຂ້າງໄປ ທຸ່ມຍາວຂຶ້ນມາ ບໍ່ຜ່ານພິກ ພິກເຄຍຂຶ້ນມາ ແຕ່ມາລິສເມຍັງໄດ້ບານຢູ່ ໃຫ້ໄປທີ່ໝາຍເລກ 2 ຕິດຜູ້ຫຼິ້ນຂອງ WAG ເຄຍຂຶ້ນມາ ມາທີ່ໝາຍເລກ 6 ກັບຄືນມາທີ່ຜູ້ຮັກສາປະຕູ ທາງດ້ານມາລິສເມ ເສຍໂອກາດໄປ ມານາຍ ນາຍໃຫ້ມາທີ່ໝາຍເລກ 2 ອາໂທນ ຄືນຫຼັງມາທີ່ຟີ ອູ້ ໃຫ້ບໍ່ດີ ໃຫ້ອອກມາທີ່ໝາຍເລກ 2 ຂອງທາງດ້ານມາລິສເມ ຈະຫັກເຂົ້າໃນ ເຂົ້າມືຜູ້ຮັກສາ ຂໍອະໄພເນາະ ເມື່ອກີ້ເນັດຫຼຸດເນາະ. ມາທີ່ໝາຍເລກ 2 ອາໂທນ ໃຫ້ມາທີ່ອະນຸສັກ ກຳມະການໃຫ້ເປັນບານລ້ຳໜ້າ. ລາຍການນີ້ມີລ້ຳໜ້າເນາະ ເຮົາຈະແຈ້ງເລີຍເນາະ ລາຍການນີ້ ເພາະວ່າ ບານຍັງຢູ່ທີ່ມາລິສເມເນາະ. ໂອ້ຍ ຍັງພິກຍັດບານມາໄດ້ ບານທີ່ໝາຍເລກ 2 ອາໂທນ ຈະຄັດແບັກຂຶ້ນມາໃຫ້ອະນຸສັກ ຍັງໄປຜູ້ດຽວ ໂອ້ຍ ໝາຍເລກ 13 ຕູໃຫ້ສັ້ນໆມາທີ່ກອງຫຼັງ ໃຫ້ອອກໄປທາງດ້ານຊ້າຍ ບານທີ່ໝາຍເລກ 3 ທັນວາ ຍັດບານມາໄດ້ ຈະໃຫ້ກັບໂທນ ແຕ່ຍັງໄດ້ຢູ່ ບານຢູ່ທີ່ໂທນ ຖືກຍັດມາໄດ້. ເຄຍຂຶ້ນໜ້າມາບໍ່ມີໃຜ ສຳລັບນາຍຜູ້ຮັກສາປະຕູມາລິສເມ ເຕະຍາວຂຶ້ນມາ ຍັງບໍ່ຜ່ານໝາຍເລກ 13 ທັນວາ ອະນຸສັກອອກໄປທີ່ໝາຍເລກ 2 ອາໂທນ ອາໂທນຍິງເອງເລີຍລູກນີ້ ຕິດເຊບຜູ້ຮັກສາປະຕູ ໂອ້ໂຫ ຜູ້ຮັກສາປະຕູທາງດ້ານມາລິສເມ ຍັງຊ່ອຍບໍ່ໃຫ້ເສຍລູກທີສາມເນາະ. ມາລິສເມເອົາບານລົງໄດ້ ມາຢູ່ທີ່ໝາຍເລກ 5 ອອກມາທີ່ໝາຍເລກ 3 ຈະໃຫ້ເຂົ້າໃນ ໂອ້ໂຫ ລອດດາກເລີຍເນາະລູກນີ້ ໃຫ້ອອກມາເຂົ້າມືຜູ້ຮັກສາປະຕູນະ ເປັບຊີ ໃຫ້ເລິກເກີນໄປເນາະ ໃຫ້ສັ້ນໆ. ບານຢູ່ທີ່ທັນວາ ປ່ຽນຟາກອອກໄປທີ່ໂທນ ໂອ້ໂຫ ບໍ່ເຖິງ ໃຫ້ເຄື່ອງດື່ມ. ດຽວເຮົາມາຊົມເກມການແຂ່ງຂັນໃນເຄິ່ງເວລາທີສອງກັນຕໍ່. ມາທີ່ໝາຍເລກ 8 8 ຫັກເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ WAG. ກຳລັງເຄຍຂຶ້ນໄປ. ໄປແລ້ວ ເອົາ ຟີ ຫຍັບຂຶ້ນບານມາໄດ້ ບານທີ່ໝາຍເລກ 6 ນາຍ ໃຫ້ມາທີ່ຟີ ຟີ ຟີ ຫັກເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງມາລິສເມ ເຄຍອອກຂ້າງໄປ. ນາຍທຸ່ມມາທີ່ອະນຸສັກ ອະນຸສັກ ໂອ້ໂຫ ກຳມະການໃຫ້ເປັນບານຟາວໃຫ້ກັບ WAG ໄດ້ຟຣີຄິກລູກນີ້. ເຮົາມາເບິ່ງກັນ ມາລຸ້ນກັນວ່າຈະມີປະຕູເກີດຂຶ້ນຫຼືບໍ່ນະ ສຳລັບຟຣີຄິກຂອງອະນຸສັກລູກນີ້. ອະນຸສັກຍິງ ໂອ້ໂຫ ຕຳຄານ ໂອ້ໂຫ ໜ້າເສຍດາຍ ອະນຸສັກຍິງລູກນີ້ ເປັນບານຕຳຄານເນາະ. ທີ່ຟີ ມົງເຂົ້າມາທາງເລນກາງ ບານຢູ່ທີ່ໂທນ ໝາຍເລກ 2 ໂອ້ ຈະໃຫ້ກັບອະນຸສັກ ແຕ່ບໍ່ຜ່ານຜູ້ຫຼິ້ນຂອງມາລິສເມ. ບານຢູ່ທີ່ຜູ້ຫຼິ້ນຂອງມາລິສເມ ຈະໃຫ້ເຂົ້າໃນ ຈະເລິກເກີນໄປ ເຂົ້າມືຜູ້ຮັກສາປະຕູ ເປັບຊີ ໃຫ້ສັ້ນໆທີ່ນາຍ ໝາຍເລກ 6 ນາຍໃຫ້ເຂົ້າກາງມາ ໂທນ ໝາຍເລກ 2 ອອກໄປທີ່ຟີ ຄືນມາ ໂທນ ໂທນໃຫ້ອອກມາ ນາຍ ນາຍຕົບເຂົ້າໃນ ປ່ຽນຟາກໄປທີ່ຟີ ໃຫ້ມາທີ່ ໂອ້ໂຫ ອະນຸສັກຫຼອກຈັງຫວະໜຶ່ງ ແຕ່ຜູ້ຫຼິ້ນຂອງທາງດ້ານມາລິສເມຍັງດັກໄດ້. ກຳມະການບອກວ່າຈັ່ງໃດ? ກ້ວຍໃຫ້ມາທີ່ອະນຸສັກ ອະນຸສັກຍັງຄຶງຢູ່ ອະນຸສັກໃຫ້ເຂົ້າມາທີ່ຟີ ຟີຍັງນຳຄືນມາໄດ້ເນາະ ສຳລັບຟີ ບານທີ່ນາຍ ນາຍໃຫ້ອອກມາທີ່ດ້ານຊ້າຍ ບານທີ່ຟີ ຟີ ຟີເຂົ້າໃນ ໂອ້ໂຫ ສວຍງາມລູກນີ້ ໃຫ້ມາທີ່ ບານຢູ່ທີ່ນາຍ ຍັງເຮັດບໍ່ໄດ້ ຖືກບລັອກໄວ້ໄດ້ກ່ອນເນາະ. ບານທີ່ຜູ້ຮັກສາປະຕູມາລິສເມ ໃຫ້ສັ້ນມາທີ່ໝາຍເລກ 5 ຈະໃຫ້ເຂົ້າໃນ ໂອ້ ເປີດບໍ່ຂຶ້ນເນາະ. ບານທີ່ນາຍ ນາຍອອກມາໃຫ້ທີ່ໂທນ ອູ້ ຈະໃຫ້ກັບອະນຸສັກສັ້ນໄປ. ຜູ້ຫຼິ້ນຂອງມາລິສເມຕັດບານໄດ້ ສວນກັບທັນທີເລີຍ ເຂົ້າມືຜູ້ຮັກສາປະຕູ ອູ້ ຈະໃຫ້ຕັດເຂົ້າໃນເນາະ ແຕ່ໃຫ້ເລິກເກີນໄປ ສຳລັບຜູ້ຫຼິ້ນຂອງມາລິສເມ. ບານທີ່ອະນຸສັກຈະໄປ ແຕ່ຍັງໄປບໍ່ໄດ້ ຖືກໝາຍເລກ 2 ດັກໄວ້ໄດ້ກ່ອນ. ເປັນບານທຸ່ມຂອງ WAG ອະນຸສັກ ບານຢູ່ທີ່ອະນຸສັກໃຫ້ເຂົ້າມາ ຈະຫຼອກຈັງຫວະໜຶ່ງ ໂອ້ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງມາລິສເມ. ບານທີ່ນາຍ ໂທນ ໂອ້ ຍັງປ້ຳບານບໍ່ໄດ້ເນາະ. ບານທັນວາໃຫ້ເຂົ້າກາງ ທີ່ນາຍ ທັນວາອີກເທື່ອໜຶ່ງ ທັນວາໃຫ້ມາທີ່ໂທນ ໂທນຫັກເຂົ້າມາແຖວສອງ ທັນວາຍິງ ໂອ້ຍ ເບົາເກີນໄປສຳລັບທັນວາ ຖືກຜູ້ຫຼິ້ນຂອງທາງດ້ານມາລິສເມເຄຍອອກຫຼັງໄປ ເປັນບານເຕະມຸມຂອງ WAG. ອະນຸສັກຈະມີລູກຫຼິ້ນຫຍັງອີກບໍ່? ເປີດເຂົ້າມາ ຜູ້ຮັກສາປະຕູທຸບອອກໄປ. ຟີ ອັນທີ່ໃຫ້ມາທີ່ອະນຸສັກ ອະນຸສັກເຂົ້າຊ້າຍ ໂອ້ໂຫ ຖືກຈິ້ມໄປໄດ້ກ່ອນ. ບານມາທີ່ຜູ້ຫຼິ້ນຂອງທາງດ້ານ ໂອ້ຍ ກຳມະການໃຫ້ເປັນບັນຟາວໃຫ້ກັບ WAG. ຫຼິ້ນໄວທັນທີນະ ອະນຸສັກ ບານທີ່ ອຸ້ຍ ກ້ວຍໃຫ້ບໍ່ດີ ຂໍອະໄພ ທັນວາເນາະ. ອັນທີ່ອະນຸສັກ ອະນຸສັກຍັງໄປບໍ່ໄດ້ ຖືກຜູ້ຫຼິ້ນຂອງດ້ານມາລິສເມດັກໄວ້ໄດ້ເນາະ. ເຕະເຄຍຂຶ້ນມາ ບານເຂົ້າມືຂອງດ້ານເປັບຊີ. ເປັບຊີອອກມາທາງດ້ານຂວາ ມາທີ່ທັນວາ ເປີດປ່ຽນກຽນອອກມາ ແຕ່ວ່ານາຍຍັງນຳມາໄດ້. ຫູ ບານຢູ່ທີ່ນາຍ ນາຍຍິງເອງເລີຍລູກນີ້ ຕິດເຊບຜູ້ຮັກສາປະຕູ ຊ້ຳໄດ້ຫຼືບໍ່? ໂອ້ຍ ຍັງຕິດເຊບຜູ້ຮັກສາປະຕູອີກເທື່ອໜຶ່ງ ຍິງຊ້ຳເຂົ້າໄປ. ໂອ້ໂຫ ທີ່ໝາຍເລກ 8 ໃຫ້ເຂົ້າໃນ ໝາຍເລກ 7 ຈັບບານບໍ່ດີ. ໂອ້ ແຕ່ອາທູນ ຜູ້ຫຼິ້ນ WAG ຍັງໄດ້ບານຢູ່. ຈະໃຫ້ກັບອະນຸສັກ ແຕ່ໃຫ້ບໍ່ດີເນາະ ສຳລັບໝາຍເລກ 13. ຂຶ້ນມາ WAG ໃຫ້ເຂົ້າກາງມາທີ່ຟີ ຟີ ຟີ ໂອ້ຍ ຈະປ່ຽນອອກມາທາງດ້ານຊ້າຍ ແຕ່ບໍ່ຜ່ານຜູ້ຫຼິ້ນຂອງທາງດ້ານມາລິສເມ. ມາທີ່ກອງຫຼັງຂອງທາງດ້ານມາລິສເມ ໝາຍເລກ 8 ໃຫ້ເຂົ້າກາງມາ ທີ່ນາຍດັກ ດັກໄດ້ ອະນຸສັກທັນຫຼືບໍ່? ບໍ່ທັນເນາະ. ທັນທີ່ໝາຍເລກ 7 ມາລິສເມ ໃຫ້ອອກໄປທາງດ້ານຊ້າຍ ຍັງຍັດຈັງຫວະໜຶ່ງ ບໍ່ຜ່ານທັນວາ ເຕະອັດ ມາທີ່ທູນ ໃຫ້ອອກມາທີ່ຟີ ຟີມາທີ່ນາຍ ໝາຍເລກ 6 ນາຍໃຫ້ອະນຸສັກ ໂອ້ຍ ບໍ່ດີເນາະ ຖືກດັກໄວ້ກ່ອນ. ມາລິສເມຈະສວນ ແຕ່ຍັງສວນບໍ່ໄດ້. ບານທີ່ໝາຍເລກ 8 ໃຫ້ເຂົ້າກາງມາທີ່ໝາຍເລກ 7 ຖືກປ້ຳ ແຕ່ຍັງໄປໄດ້ຢູ່. ໝາຍເລກ 7 ຈະຍິງໄດ້ຫຼືບໍ່ລູກນີ້? ໝາຍເລກ 7 ຍິງ ຍັງຊ່ອຍກັນໄວ້ໄດ້ເນາະ. ໂອ້ໂຫ ຍັງບໍ່ເສຍປະຕູສຳລັບ WAG ແຕ່ບານມາລິສເມຍັງໄດ້ຢູ່. ເອົ້າ ບໍ່ເຂົ້າໃຈກັນເນາະ ແຕ່ຍັງໄດ້ຢູ່. ໝາຍເລກ 6 ອອກໄປທາງດ້ານຊ້າຍ ມາທີ່ໝາຍເລກ 7 ຂອງມາລິສເມ ຈະໃຫ້ເຂົ້າໃນ ແຕ່ບໍ່ຜ່ານ. ກຳມະການໃຫ້ເປັນບານຟາວໃຫ້ກັບມາລິສເມ ພາວເວີ ໄດ້ຟຣີຄິກລູກນີ້. ຍິງມາເລີຍ ເຂົ້າມືຜູ້ຮັກສາປະຕູ ບໍ່ມີຫຍັງເກີດຂຶ້ນເນາະ. ເປັບຊີໂຍນຍາວຂຶ້ນມາ ຍັງບໍ່ຜ່ານຜູ້ຫຼິ້ນຂອງມາລິສເມ ຈະເຂົ້າໃນ ໃຫ້ເຄຍອອກມາ ບານຢູ່ທີ່ອະນຸສັກ ອະນຸສັກໄປແລ້ວ ລັກກີ້ແລ່ນທຳທາງແລ້ວ ອະນຸສັກຫັກເຂົ້າໃນ ອະນຸສັກຍິງ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ ໂອ້ໂຫ ເບິດເວລາ. ໂອ້ ລັກກີ້ລົງມາໄດ້ບໍ່ຮອດ 2 ນາທີ ກຳມະການເປົ່າເບິດເວລາ. ຈົບເກມການແຂ່ງຂັນເນາະ WAG ເອົາຊະນະທີມຈາກສະເປນໄປ ໃນນາມມາລິສເມ 3 ປະຕູຕໍ່ 0 ຈາກການຍິງຂອງໝາຍເລກ 13 ໝາຍເລກ 10 ແລະ ໝາຍເລກ 2.